ໃດ໋ ຍ່າຍໆ ໃສ່ກະຕອງເລີຍ ເຮີ້ຍ ຫົວລົງລຸ່ມພຸ້ນ. ຄ່ອຍຫຼິ້ນ ຄ່ອຍໆ ຢ່າໃຫ້ມັນຂຶ້ນໜ້ານ້ຳເດີ ມັນຊິສະບັດ. ນ້ຳມັນກະແຫຼກແລ້ວມັນ ກາບສະບາຍດີທ່ານຜູ້ຊົມ ແລະ ສະຫວັດດີນາໆ ນັກຕົກປາທຸກໆຄົນເນາະ ກັບມາພົບກັບຊ່ອງອ້ວນຟິດຊິງເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະໝານໄປແລ້ວເນາະ ມື້ເຊົ້ານີ້ ລົດເນາະ ໝານແຕ່ເຊົ້າເລີຍມື້ນີ້ ຊິໄປຮອດໝາຍນີ້ບໍ່ໄດ້ທຳມະດາ ຕ້ອງໝານກ່ອນມື້ນີ້. ໄປແລ້ວຊຸດໜຶ່ງ ກະອອກໝາຍຄືເກົ່າເນາະມື້ນີ້ເນາະ ໄປພະແລງ ສະພາບໝາຍ. ໂອ້ ມື້ນີ້ນ້ຳນິ່ງ ແຕ່ກະ ໂອ້ ມີຄົນມາເຕັກ ໂອ້ ຫາງເຕັມຢູ່. ຈະຊິເປັນແນວໃດມື້ນີ້ ໄປລຸຍກັນເລີຍທ່ານຜູ້ຊົມ. ເຫຍື່ອກັນກ່ອນເນາະ ເຫຍື່ອປະສົມໄວ້ເມື່ອຄືນນີ້ ກະຊິມີປະສົມເພີ່ມ ກະຊິເປັນໝາກກ້ວຍເນາະ ເພື່ອ ຫຼໍ່ປາປາກ ເພື່ອປາປາກກິນ ປະສົມຄວາມຫວານເຂົ້າໄປເນາະ. ກ້ວຍສາມໝາກ ໃສ່ໄປເລີຍ ນີ້ ກັບເບັດສີ່ຄັນເນາະມື້ນີ້ເນາະ ບໍ່ຫຼາຍ. ໂອ້ ນ້ຳນິ່ງຂະໜາດ ປຶບ ມາ ນີ້ເນາະ ຂຍຳ ຂຍຳ. ບໍ່ມີກ້ວຍເລະເນາະ ຫາຊື້ບໍ່ໄດ້ກ້ວຍເລະ ຊື້ໄດ້ແຕ່ໝາກກ້ວຍອັນ ກ້ວຍບໍ່ເລະປານໃດ ແຕ່ກໍໃຊ້ໄດ້ຢູ່. ແລ້ວກໍນີ້ເລີຍເນາະ ໄຮໄລຂອງງານ ໄຂ່ ຊິເປັນໄຂ່ເປັດກໍໄດ້ເນາະ ແຕ່ວ່າເຮົາໃສ່ໄຂ່ໄກ່ ມັນບໍ່ມີໄຂ່ເປັດ. ຈຶບ ໄຂ່ ໄຂ່ເມັດໜຶ່ງ ຄວາມຄາວຈັກໜ້ອຍ. ປານວນຈັນມັກຄາວ ຄາວມັກຫວານເນາະ. ໜາວເນາະຊ່ວງນີ້ ອຸນຫະພູມ 25 ອົງສາ ແຕ່ວ່າມື້ນີ້ບໍ່ມີລົມ ໜ້າຈະໄດ້ກາງຮົ່ມຢູ່ມື້ນີ້. ໜ້າຈະໄດ້ກາງຮົ່ມກາງຫຍັງມື້ນີ້ ເພາະວ່າມັນບໍ່ມີລົມ. ບໍ່ເຫັນປາຂຶ້ນເລີຍເນາະ. ໄມ້ແລກ ບໍ່ແໜ້ນປານໃດເນາະ ໄມ້ແລກ. ແຕ່ວ່າແກ່ນນີ້ຊິແໜ້ນໜ້ອຍໜຶ່ງ. ໂອ້ຍ ເປັນຫວັດເນາະ. ທາງນອກເອົາລວມໆ ຈຶກ ແຕ່ງຈັກໜ້ອຍ ຈຶບ ຈຶບ ນີ້. ປະມານນີ້ ສົ່ງເຫຍື່ອໄປແຕ່ລະຄັນເນາະ. ເຢັນໆ ຊິວໆ ມີເວລາໝົດມື້ມື້ນີ້. ສົ່ງເຫຍື່ອໄປ. ຄັນທີສອງ. ສົ່ງເຫຍື່ອໄປ. ຄັນທີສາມ. ມາ ຄັນສຸດທ້າຍ ຄັນແຕ່ງ. ລົງທາງນີ້. ຮະ ສີ່ຄັນທ່ານຜູ້ຊົມ ລົງສຳເລັດ. ມາເຮັດຮົ່ມກັນບາດນີ້ ມື້ນີ້ຄືຊິແດດ. ມາແລ້ວທ່ານຜູ້ຊົມ ແຕ້ມແລກ. ຂຶ້ນເລີຍ. ໂອ້ ໃຫຍ່ຢູ່ ໃຫຍ່ຢູ່ທ່ານຜູ້ຊົມ. ຍັງບໍ່ຍອມ ຍັງບໍ່ຍອມ. ຍອມແລ້ວ ຮຽບຮ້ອຍ ແຕ້ມແລກທ່ານຜູ້ຊົມ. ມາແລ້ວ ແຕ້ມແລກ. ແຕ້ມແລກມາແລ້ວທ່ານຜູ້ຊົມ. ນີ້ເນາະ ຊິປະມານຢູ່ 3 ໂລ 2 ໂລປາຍ ຫຼື 3 ໂລນີ້ແຫຼະເນາະ. ມັນໆ ມັນໆ ມື້ນີ້. ຈັດແລ້ວເນາະທ່ານຜູ້ຊົມ ໜຶ່ງແຕ້ມ ໝານປະມານໄຊ 2 ເນາະ 2 ປາຍ. ໂຕແລກເນາະ ມືຍັງສັ່ນຢູ່ເນາະທ່ານຜູ້ຊົມ. ໄຫຼໆ ມື້ນີ້. ແຕ້ມໜຶ່ງແລ້ວທ່ານຜູ້ຊົມ ລຸ້ນຕໍ່ໄປ. ຄັນສົ້ນມີອາການສອງເທື່ອເນາະ ແຕ່ວ່າບໍ່ຕິດ. ດຽວລໍໄປ ປະມານ 9 ໂມງເນາະ ຈັ່ງຊິປ່ຽນເຫຍື່ອ 9 ໂມງເຄິ່ງ ເພາະວ່າມື້ນີ້ລົມບໍ່ແຮງເນາະ ເຮົາກະອາໄສແຊ່ດົນ ແລ້ວຈັ່ງປ່ຽນ. ໄດ້ເວລາປ່ຽນເຫຍື່ອຊຸດທີສອງທ່ານຜູ້ຊົມ. ຄັນນີ້ຊິບໍ່ໄດ້ປ່ຽນເນາະ ປ່ຽນແຕ່ສາມຄັນ ໄປ. 2 hours later. ເອົາ ລົງເຫຍື່ອແລ້ວ ຊຸດທີສາມເນາະ ຕອນນີ້ຊິເປັນແນວໃດ? ນີ້ກະມີນັກຕົກປາມາແຈມນຳເນາະ ສອງຈຸກສາມຈຸກ ອ່ະ ລຸ້ນໄປນຳກັນ ຊິໝານຕໍ່ຫຼືບໍ່? ກິນບໍ່ຕິດເນາະ ມາຕາມນັດຢູ່ ແຕ່ກິນບໍ່ຕິດ. ສົງໄສຊິໄດ້ລົງເຫຍື່ອຊຸດໃໝ່. A few moments later. ໃຫຍ່ໄດ໋ ໃຫຍ່ໆ ໃນໃສ່ກະຕອງເດ້ເຮີ້ຍ ຜູ້ໆ ລົງລຸ່ມພຸ້ນ. ຄ່ອຍໆ ລິນ ຄ່ອຍໆ ລິນ ຢ່າໃຫ້ມັນຂຶ້ນໜ້ານ້ຳເດີ ມັນຊິສະບັດ. ວ່າແລ້ວນະ ມັນກະແລັກແລ້ວມັນກິນໂລດ. ຍັງຫຼອກ ຫຼອກໝູນບໍ່ເຂົ້ານະ ມັນເປັນຫຍັງ? ຢ່າເພິ່ງໃຫ້ມັນຂຶ້ນໜ້ານ້ຳເດ້ ມັນຢາກສະບັດ ມັນຊິສະບັດຄືເມື່ອກີ້ນີ້. ໃສ ວ່າຈະໄປພຸ້ນແລ້ວເດ້ເຮີ້ຍ ມັນມີອັນນັ້ນເດ້ ມີຫີນໃຫຍ່ເດ້. ໂອ້ ໃຫຍ່ຢູ່ ໃຫຍ່ ໃຫຍ່. ເອົາ ໂອ້ ບໍ່ໄດ້ ບໍ່ໄດ້ ດຽວ ດຽວ ໃຈເຢັນ ໃຈເຢັນ ໃຈເຢັນ. ໂອ້ 2 ໂລ ສູສີ ສູສີ ໄຊດຽວກັນເລີຍ ໄຊດຽວກັນເລີຍ. ເດັດອີ່ຫຼີນີ້ ເຫຍື່ອເດັດອີ່ຫຼີນີ້ ຍໍໃຫຍ່ກວ່າຂອງເຮົາອີກບໍ່ຈັກນີ້. ໃຫຍ່ແລ້ວ ກວ່າ 2 ໂລປາຍປາໂຕນີ້. ໂຕເຈົ້າຂອງກໍຈະສັ່ນ. ປະສົບ ປາໂຕແລກມັນແນວນີ້ໄດ໋ ໂຕແລກຂອງມື້ນີ້ມັນສັ່ນແລ້ວເດ້. ໂອກາດເພິ່ນຊິໄດ້ອີກງ່າຍເດ້ ງ່າຍ. ໂອ້ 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 ຫຼຸດແລ້ວບໍ່ຈັກ ຍັງ ຍັງ. ວ້າວ ຂະໜາດນີ້ມັນຍັງບໍ່ຫຼຸດນີ້ ເຫັນບໍ່? ມັນເກາະຄັກ ແນວໃດກໍບໍ່ຫຼຸດ. ໂຕມັນເກາະບໍ່ຄັກຮະ ນັ້ນແຫຼະ. ເຊາະແລ້ວນະ. ບໍ່ ພີ້ ພີ້. ຍັງສັ່ນຢູ່ເນາະ ຍັງສັ່ນຢູ່ ຍັງຕື່ນຢູ່. ຢ້ຽມ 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 ນີ້ຄືໂສມໜ້າຂອງຄົນ ຫຼາຍມື້ບໍ່ໄດ້ພໍ້. ໂອ້ ໂອ້ຍ ເບັດເດີ ປົດເບັດເຮົາອອກກ່ອນ ແນວໃດນະ. ປາມັນຢູ່ແລ້ວນີ້ ຂອງເຄີຍເກືອເນາະ. ຮະ ມັນກິນເບິດນະ ທຸກແລ້ວເລີຍ ເບື້ອງເທິງກໍກິນ. ເບິ່ງຊິເອົາຄີມ ຫ້ອຍ ຫ້ອຍ. ໃຊ້ລະຄີມບາດ ຄີມໃຊ້ລະບາດ ມັນແກລັບບາດໜຶ່ງແລ້ວ ບໍ່ດັງສະບັບເດ ກຽມໂລດ. ແຕກບາດໜຶ່ງນະ ບໍ່ໄດ້ລິນມາກະດິງນະວ່າ ບໍ່ນະວ່າ ແຕ່ປາປາ. ໂອ້ ມັນເກາະຄັກອີ່ຫຼີນີ້ ແນມກໍຕະເກາະເຂົາ ໃຊ້ສອດແມ່ນນະ ເຂົາຕະເກາະແຕກ. ເທ່ບໍ່ໄດ້ ຕະເກາະຊິປາມັນຍັງກິນໃຊ່ເນາະ. ໂອ້ຍ ບໍ່ໄດ້ກ່ຽວກັບຕະເກາະ ຍັງກິນຕະເກາະເນາະ. ເອົາ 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 ກິ້ງລົງ ກິ້ງໄປນອງແລ້ວ ຕັ້ງແລ້ວແຫຼະ ຖ່າຍວິດີໂອນີ້. ຈັດໄປ ໂອ້ ໃຫຍ່ກວ່າໄດ໋ນີ້. ຮະ. 2 ໂມງເຄິ່ງວ່າແຫຼະ ໄງລະ ບໍ່ຮອດຊ່ຳນາ 1 ໂມງວັນເຂົາ. ເອົາອອກເຫຍື່ອກູວ່າຊະ. ເດັດບໍ່ຕື່ນ ປະລະມາຈານແຫ່ງເຫຍື່ອເລີຍບັດນີ້. ໄປ ຖິ້ມລົງພຸ້ນ. ມັນຊິຫງາຍທ້ອງແລ້ວເນາະ. ອ່ະ ມາປົດເອົາເດີນີ້. ເຈັງ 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 ແจ๋ວ. ເນາະ ຕອນນີ້ກະເວລາ 3 ໂມງ 40 ນາທີເນາະ ກະງຽບໄປດົນເຕີບ ຫຼັງຈາກຊຽນຈອຍໄດ້ໄປແຕ້ມໜຶ່ງເນາະ ມັນມານຳຫຼັງ ມານຳຫຼັງໄດ້ແຕ້ມໜຶ່ງເນາະ ຄົນໝານ. ລຸ້ນກັນຕໍ່ໄປ ແຕ່ວ່າທາງໜ້າຊິເມືອປ່າແຫຼະ ເພິ່ນເມືອໄກເນາະ ເມືອດົງຫີນ. ເຮົາກໍລຸ້ນໄປອີກປະມານ 5 ໂມງເຄິ່ງພຸ້ນແຫຼະ ຊິໄດ້ເກັບເບັດກັບ. ໄປ ລຸ້ນກັນຕໍ່ທ່ານຜູ້ຊົມ. ທ່ານຜູ້ຊົມ ໂຄ້ງສຸດທ້າຍແລ້ວ ມາ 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 ເດ້ຮະ ປາໂຕສ່ຳແຂນນີ້ ງຽບນະ ບໍ່ມີນະ ອາການທາງນັ້ນ. ປາໄດ້ສອງບາດ ປາອັນນັ້ນນະ ຍັງໄດ້ຫຍັງອີກລະນະ? ໂອ້ ມີແຕ່ແນວໄດ້ ໂອ້ຍ ບໍ່ອົດຕາຍເລີຍນີ້. ຊຽນແດງມາລົງ ປາຍັງເຂົ້າຢູ່ ເມື່ອກີ້ນີ້ເຂົ້າສອງເທື່ອ ທັນຕົວດຽວນີ້. ໂອ້ ພວມຫັນຫຼັງ ພວມຊິໄປຖ່າຍເບົາ ນີ້ຄັນກາງນີ້ ປິ່ນຫຼັງໄປ ຊິໄປຖ່າຍເບົາ ເດ້ປາ. ປາປາກນະ ໂຕນັ້ນປານັ້ນ ປາກິນຫຍ້າໂຕນັ້ນ ໂຕໃຫຍ່ ແຕ່ເຊົ້າພຸ້ນນະ ແຕ່ເຊົ້າພຸ້ນ ໄດ້ແຕ່ 8 ໂມງເຄິ່ງ. ເນາະ ຕອນນີ້ກະ 5 ໂມງເຄິ່ງ ໄດ້ປາປາກມາເພີ່ມອີກເມື່ອກີ້ນີ້ ກັບປາກິນຫຍ້າໂຕໜຶ່ງເນາະ ປາກິນຫຍ້ານ້ອຍ ບໍ່ໄດ້ຖ່າຍຄລິບຊ້ຳ ເພາະວ່າແບັດຊິເບິດແລ້ວເນາະ. ກະສະຫຼຸບຜົນງານມື້ນີ້ກະຊິປະມານສາມແຕ້ມແຫຼະເນາະ ຈັກໜ່ອຍກະຊິກັບແລ້ວ ກະຊິຈົບຄລິບນີ້ໄວ້ພຽງເທົ່ານີ້ເນາະ. ຄລິບໜ້າເຈີກັນໃໝ່.